ຄົນ ມື້ນີ້ດາໄດ້ພາດາເດັກມາຊື້ນົມເນາະ. ດາເດັກບໍ່ຮູ້ເລີຍວ່າມັນເປັນປ່ອງນົມເປົ່າເນາະ ແລ້ວກໍຄາບເມືອ ຫວັງວ່າຊິເມືອກິນຢູ່ເຮືອນເນາະ. ໄປໆ ເອົາເມືອແກະກິນຢູ່ເຮືອນ ເອົາເມືອແກະກິນຢູ່ເຮືອນ. ດາເດັກບໍ່ຮູ້ເລີຍວ່າທີ່ດາເດັກຄາບຢູ່ເປັນປ່ອງນົມເປົ່າເນາະທຸກຄົນ ທີ່ລາວກິນແລ້ວ ຂະໜົມເດັກກໍຊອຍເນາະ. ຕົວະດາເດັກ ພາດາເດັກມາຊື້ຂະໜົມ ແຕ່ວ່າພາດາເດັກ ໄປໆໆ ເອົາເມືອແກະກິນຢູ່ເຮືອນ. ເພິ່ນກໍດີໃຈເນາະ ດີໃຈວ່າຊິໄດ້ມາແກະກິນນົມຢູ່ເຮືອນ. ດາເດັກເອີຍ ໄປໆ ຢູ່ໃສປ່ອງນົມອີ່ລູກນະ? ເດັກ ຢູ່ໃສວະ ຢູ່ໃສ? ເບິ່ງປ່ອງນົມມາເບິ່ງດູ ມາໄວ້ ເບິ່ງເອົາມາຕ້ອນແມ່ເບິ່ງດູ. ມາທຸກຄົນ ເບິ່ງກັນເລີຍ. ດາເດັກບໍ່ຮູ້ເລີຍວ່າເປັນປ່ອງນົມເປົ່າ. ເອົາພີ້ມາ ແມ່ແກະໃຫ້ມາ. ນີ້ເນາະ ນີ້ໆ ນັ່ງລົງ ນັ່ງລົງກ່ອນ ນັ່ງລົງ ນັ່ງລົງກ່ອນ ນັ່ງລົງ. ໂອເຄ ເບິ່ງ ແມ່ແກະປ່ອງ ແມ່ແກະນົມໃຫ້ກິນເນາະ. ດີໃຈເນາະ ປ້າພາໄປຊື້ຂະໜົມ ຟ້າວມາກິນນ້ຳລາຍຍ້ອຍ. ດີໃຈວ່າເພິ່ນຊິໄດ້ກິນນົມ. ແມ່ແກະໃຫ້ມາ ມາ ແມ່ແກະໃຫ້. ແກະກ່ອນເດີ. ເອົ້າ ປ່ອງນົມເປົ່າຊ້ຳ ແລ້ວປ່ອງນົມເປົ່າ ບໍ່ໄດ້ກິນຊ້ຳ. ອີແມ່ຫັ້ນ ອີແມ່ຫັ້ນ ຕົວະອີລູກຫັ້ນ. ແມ່ຂໍໂທດ ແມ່ບໍ່ໄດ້ຕັ້ງໃຈ ແມ່ກິນໜ້ອຍດຽວແລ້ວມັນໝົດ ໝົດ. ອີລູກກໍມາຍາດເອົານຳມືອີແມ່ ແມ່ກໍຄິດວ່າອີລູກຢາກເລຍປ່ອງ. ອີແມ່ຫາຄິດຕົວະ ອີແມ່ໃຈດຳຕົວະ ອີລູກໄດ້ລົງຄໍວ່າ ອີລູກຄາບມາແຕ່ໄກ ອີລູກວ່າຊິມາແກະກິນຢູ່ເຮືອນຫັ້ນ ບໍ ອີລູກວ່າຊິມາແກະກິນຢູ່ເຮືອນ ແຕ່ມາຮອດມັນມີແຕ່ປ່ອງເປົ່າຫັ້ນ. ໂອເຄ.